ສະບາຍດີເດີພີ່ນ້ອງ ສະບາຍດີ ທັກທາຍສະບາຍດີ. ມື້ນີ້ຢູ່ກັບບ່າວໂອລິພີ່ນ້ອງເນາະ. ມື້ນີ້ບ່າວໂອລິຊິມາຖາມແມ່ເຖົ້າແກ້ວເລື່ອງຕ່າງໆ ພີ່ນ້ອງເນາະ. ເດ້ ກະທິງພີ່ນ້ອງ ໄດ້ຍ້ອນຢູ່ເດ້. ທິງ ເຮັດຫຍັງທິງ? ສະບາຍດີທິງ ສະບາຍດີ ສະບາຍດີທິງ ສະບາຍດີດຸ ສະບາຍດີກ້ອງບ່າວດຸ. ກິນແລ້ວບໍ່ນ້ຳຂຽວນຳເຂົາກິນນີ້? ຄືບໍ່ກິນ? ແຕ່ວ່າຢາກຢູ່ກໍບໍ່ກິນ ບອກເດີ. ຮະ? ຄືບໍ່ກິນຊັ້ນນະ? ເຈົ້າເອົານັ້ນໄປ ເອົາຈອກໄປເຢັນເອົາໄປເດ້ ເຢັນເອົານຳອ້າຍບອດເອົາໄປ. ອ້າຍຄືເຫັນເຈົ້າໄປຢູ່ຊີ້ດອກ ບໍ່ໄດ້ກິນນຳເຂົາບໍ່ວ່າຊີ້. ເດ້. ເຊີເຖົ້າແກ້ວໄປໃສ? ເຖົ້າແກ້ວ ເອົ້າ ບໍ່ເຫັນຫວາ? ຄືບໍ່ເຫັນເນາະບາດນີ້. ໄປໃສ? ແມ່ເຖົ້າໄປໃສກີ້? ຮະ? ຄືວ່າເຫັນຢູ່ກີ້ນີ້? ໂອ້ຍ ເຫັນຢູ່ແວບໆ ພີ່ນ້ອງ ຫາບໍ່ເຫັນອີກລະ. ຫາຍາກ ຕາມຕົວຍາກອີ່ຫຼີ. ໄປຫາຈອກໄປນະ ບ່າວໄປເຢັນໃຫ້ໄປ. ໄປຫາ ຕຸກນ້ອຍຢູ່ໃສລະ? ໄປຫາກະຕຸກນ້ອຍມາ. ມັນບ່າວຊິໄປເຢັນໃຫ້. ຫາກະຕຸກນ້ອຍໄປເດີ. ຈອກມັນກໍມີ. ຈອກມາເດີພີ່ນ້ອງເນາະ. ບໍ່ເຫັນ ເຫັນແມ່ເຖົ້າແກ້ວ. ເອົາຫຍັງລະ? ເອີ້ນບ່າວແສນວານນີ້ໄດ້ 300 ບາດລາວວ່າ. ເກັ່ງໆ ເດືອນລະໝື່ນລະເດ້ ຄັນໄດ້ມື້ລະ 300 ບາດ. ສະບາຍດີເດີນ້ອງ ສະບາຍດີ. ໂອ້ ພາກັນລຸມເຮັດອັນນີ້ພີ່ນ້ອງ ກັບບ່າວບອດແດ່ ບ່າວໂອລິແດ່ ຊ່ອຍກັນ ຜູ້ເລັກຜູ້ນ້ອຍເດ້. ເຮັດຫຼັງບ້ານ. ແອມບໍ່? ເຈົ້າຊິແອມກ່ອນບໍ່? ແອມພໍມັນນັ້ນນີ້ລະພີ່ນ້ອງເນາະ. ພໍດີວ່າອັນນັ້ນພີ່ນ້ອງເນາະ. ໃສ່ທີ່ເກົ່າມັນຍັງຫຼາຍຢູ່ ກ່ອນຕໍ່. ໜ້ອຍດຽວເນາະ. ທີ່ແທ້ມັນພໍດີແລ້ວ. ບໍ່ ຫຼືບອກໃຫ້ຫຍັບ ເພິ່ນກໍບໍ່ຫຍັບ. ໄດ້ລະ ພີ່ນ້ອງເອີຍ. ພໍດີວ່າອ້າຍສາວເທືອງລາວມາສົ່ງຫຍັງແຫຼະພີ່ນ້ອງເນາະ ຮາກຢົງຮາກຢາ. ບ່າວລິກໍເລີຍບອກວ່າ ເຮັດອັນນີ້ຊ່ອຍແດ່ເດີ ບ່າວລິວ່ານະ. ວ່າພີ່ນ້ອງກັນເດ້ພີ່ນ້ອງເນາະ. ບ່າວລິກໍໃຫ້ກິນນ້ຳກິນໃນຢູ່ດອກ ບໍ່ແມ່ນວ່າຊື້ວ່າຈ້າງໃດພີ່ນ້ອງເອີຍເນາະ. ຕ້ອງເຂົ້າໃຈຕົວນີ້ນຳ. ບໍ່ແມ່ນວ່າລາວມາຕອນເອື້ອຍເທືອງໄດ້ ບໍ່ແມ່ນ ລາວເຄີຍຝາກເງິນໃຫ້ເອື້ອຍເທືອງຢືມຕະຫຼອດເດ້ ແຕ່ຄາວລາວໄປໄທຫັ້ນນະ. ບໍ່ແມ່ນວ່າເຫັນລະໄດ້ຈັ່ງຊັ້ນຈັ່ງຊີ້ ບໍ່ແມ່ນເດີພີ່ນ້ອງ. ເຢັນນ້ຳຫວານໃນກະທິງແດ່ ໄອ້ບອດເອີຍ. ໄປດີບໍ່ແມ່ນເລີຍໄປ ເບິ່ງ ໄປແລ້ວ ເອົາໃຫ້ເຂົາມາໄດ້ ໄດ້ບໍ່? ແມ່ນດີນະ ຮຽບຮ້ອຍ ໄປເລີຍ ແມ່ນທັນຈັບ ແລ້ວ ແລ້ວວ່າແລ້ວ ແມ່ນ. ສະບາຍດີເດີ ເຈົ້າເທີ. ເຈົ້າກົ້ນຕົ້ນໄມ້ໜີບໍ່? ກຳລັງວ່າຊິກົ້ນ. ແດດອ່ອນແລ້ວ ພາກັນເຮັດ ໃຫ້ລາວມັນດັງໄຟຢູ່ນີ້ບາດນີ້ພີ່ນ້ອງເນາະ. ຈັກຊິໄປເຮັດຫຍັງເນາະ. ເພິ່ນເກັບອອກມາໄວ້ນີ້ພີ່ນ້ອງເນາະ ແລ້ວສາວເທືອງກໍຊິໄດ້ເຮັດອັນນັ້ນລະ ສາວເທືອງກໍໄດ້. ກົ້ນມັນອອກບາດ ເຄື່ອງປຸງຂອງທາງສະບາຍດີ. ຄືວ່າເອື້ອຍເທືອງລາວ ລາວນັ້ນພີ່ນ້ອງເນາະ ລາວຄົນນັ້ນ ລາວກັບນ້ອງແຕ ບ່າວຈ້ອຍ ກຳລັງໄປ. ລາວເຮັດ ລາວກົ້ນເອົາໝາກພິກນີ້ ແລ້ວລາວຊິກົ້ນພູນັ້ນເຈີນລົງພີ່ນ້ອງ ເພາະວ່າເຮົາບອກລາວແລ້ວເດ້. ທຳອັນນັ້ນລະ ບໍ່ ຄັນອັນແບບວ່າມັນດິນອ່ອນ ມັນມີຝົນຕົກ ໃຫ້ລູກເຈົ້າຂຸດເສັ້ນລົງໄປທາງນັ້ນ ໃຫ້ມັນຄ່ອຍ. ເດ້ ລາວເອົານີ້ອອກແລ້ວ ລາວກໍຊິໄດ້ອັນນັ້ນຕໍ່ພີ່ນ້ອງເນາະ. ຕິດ ຮ້ອງເພງເສີຍ ເອີຍ ເຖົ້າ ໂອ້ ເປັນຈັ່ງໃດເນາະ. ຈານໂອມາເຮືອນສາວເທືອງພີ່ນ້ອງເນາະ. ສາວເທືອງຈະເຮັດອັນນັ້ນກ່ອນພີ່ນ້ອງ. ລາວຂຸດນັ້ນພີ່ນ້ອງເນາະ. ຮາກກຳລັງ ກຳລັງປົ່ງຮາກ ກຳລັງປົ່ງຮາກບໍ່ ສາວເທືອງ? ໂດຍ. ລາເຮົາເອົາ ສົມມຸດວ່າແກງເຫັດບໍ່ໄດ້ ລູກລາວກໍມາເບິ່ງນຳເນາະ. ເຮັດແກ້ຂັດໄປເດ້ ເຮົາກໍໄດ້. ຢ່າໄປລູບລົດພີ່ກໍລູບ. ສັງກະສີຊິນັ້ນເດີ ສັງກະສີຊິບາດເດີ. ສັງກະສີຊິບາດເດີ. ນີ້ພີ່ນ້ອງເນາະ ບອກໃຫ້ເພິ່ນເອົາສັງກະສີເກົ່າແລ້ວໄປແອ້ມພີ່ນ້ອງເນາະ. ຊ່ວຍກັນດີມາກທັງຄອບຄົວ. ລ້າງຈອກກັນ ໄປລ້າງໄປໄວ້. ຮ້ອນແລ້ວ. ໄປໄວ້ຫຼັງເຕົ້າໄປແອບເນາະ. ມາແລ້ວບອກລາວຊ່ອຍ ແລ້ວລາວຊ່ອຍອີ່ຫຼີພີ່ນ້ອງເນາະ. ທີ່ແບບເບົາລິກໍວ່າຊ່ອຍແດ່ເດີນະ ວ່າລາວຊິວຽກລາວຊິນັ້ນເນາະ ລາວກໍຊ່ອຍ ເບົາບັດກໍຊ່ອຍຄືກັນ ຕ່າງຄົນຕ່າງຊ່ອຍ ອອກແບບອອກແຜນ. ເຮົາກໍຊິໄດ້ຈອດລົດຫຼາຍມື້ຢູ່. ລູກລາວພີ່ນ້ອງ ນ້ອງລິງ ໃຫຍ່ແລ້ວ ເປັນບ່າວແລ້ວ ດຸ ດຸມັນ. ດຸມັນສົມຄວນ. ເລີ່ມແອ້ມແລ້ວບາດນີ້ພີ່ນ້ອງ ເຮັດຄືເກົ່າແລ້ວຫັ້ນແຫຼະພີ່ນ້ອງ ແລ້ວເອົາດິນເຂົ້າມາຄູນ. ອ້າຍສາວເທືອງພີ່ນ້ອງເນາະ. ໂອ້ ອີ່ຫຼີພີ່ນ້ອງ ເບິດມື້. ໂອ້ຍ ໃສ່ເອົາເລີຍ. ດຸໝັ່ນຂະຫຍັນໝັ່ນພຽນອີ່ຫຼີນີ້ພີ່ນ້ອງ ລູກລາວເບິ່ງແລ້ວນີ້ ນີ້ລະ ເຮົາກໍມາພາເພິ່ນເຮັດພີ່ນ້ອງເນາະ ມາພາເພິ່ນເຮັດກໍດີເດ້ ມີຜູ້ພາເຮັດ. FC ຫຼາຍຄົນກັງວົນໃນການທີ່ວ່າບໍ່ຖົມດິນ ບໍ່ເປັນຫຍັງດອກພີ່ນ້ອງ ເພາະວ່າດິນນະ ໂພນເຈື່ອນໂພນນັ້ນລົງກໍພຽງພໍແລ້ວພີ່ນ້ອງເນາະ ເຂົ້າເຈື່ອນໂພນນັ້ນລົງກໍພຽງພໍແລ້ວ ບໍ່ຕ້ອງຢ້ານນ້ຳໄຫຼເຂົ້າເດີ ມັນຊິ ໜ້າດິນມັນຊິສູງກວ່າເຮືອນແມ່ຕູ້ປັນ ເຮືອນຕູ້ແກ້ວອີກ ໜ້າດິນຂອງລາວຫັ້ນນະ. ຢາກໃຫ້ FC ກັງວົນໃຈໃນໂຕນີ້. ທາງນັ້ນລະຊິໃຊ້ໄມ້ບໍ່ອ້າຍ? ທາງນັ້ນຊິໃຊ້ໄມ້. ລາວຊອບໄມ້ວ່າກັນ ເພາະວ່າໄມ້ມັນກໍ ໄມ້ເກົ່າມັນ ເພາະວ່າຂ້າງນັ້ນນີ້ໃຊ້ສັງກະສີກໍໄດ້ເນາະ. ຂ້າງມັນເອົາອັນນີ້ ມັນທາງໃສ່ກໍໄດ້. ກໍໃສ່ ກໍຈະຈັບໃຫ້ເດີ ຖ້າຕອກເດີ. ໂອ້ ມັນຢາກນ້ອຍກວ່າຕົວນັ້ນຕິ. ເບິ່ງ ຂ້ອຍຊິນັ້ນກ່ອນ ຕັ້ງກ້ອງໄວ້ກ່ອນ. ມາຕອກ ບ່າວບັດ ມາຕອກ ມາໃຫ້ລາວຈັບລະຕອກນີ້. ເພາະວ່າບ່າວບັດລາວເປັນຢູ່ເດ້. ບໍ່ຕ້ອງຫ່ວງ ຂ້ອຍຕອກນະ ເຂົ້າຢູ່ແລ້ວ. ພໍໄດ້ລາວໜຶ້ງເຂົ້ານະ ຕອນມື້ອື່ນຕອນເຊົ້າ ພໍໄດ້ລາວໜຶ້ງເຂົ້າ ເຮັດພໍນັ້ນນີ້ແຫຼະ ຫັ້ນເດ້. ຄັນຝົນຕົກນີ້ເປັນເລື່ອງໄດ໋ ຄັນເຮັດບໍ່ແລ້ວ. ຮ້ອຍເອົາເນາະ. ເອົາຫຍັງມາໃສ່ບາດນີ້? ສັງກະສີມາແປະໃສ່ກໍໄດ້ຂ້ອຍວ່າ. ລາວເພິ່ນບໍ່ຢາກໃສ່ສັງກະສີ ໃສ່ດ້ານຂ້າງກໍໄດ້ສັງກະສີ. ດ້ານບໍ່ແໜ້ນບໍ່? ດ້ານບໍ່ແໜ້ນບໍ່? ສັງກະສີແລ້ວ ຫ້າມອີກບໍ່? ຕ້ອງເອົາເຫຼັກນ້ອຍກວ່ານີ້. ເນາະ ຕ້ອງຫາເຫຼັກນ້ອຍມາກ່ອນ. ມາ ຂ້ອຍຈະເອົາເຫຼັກນ້ອຍຕົວນີ້ກ່ອນ ຈັ່ງນະ. ສາວບົນນັ່ງໄຟຊື່ເນາະ ໄຟຊື່. ໂອ້ຍ ແກ່ນ ມັນເຂົ້າຈັ່ງໃດຈັ່ງກໍ ມັນເຂົ້າ ເຂົ້າແປ້ນ ພໍໃຫຍ່ ຕ່ຳລົງອີກກໍໄດ້ ພໍດີບໍ່? ເອົາ ວັດຕອກເຫຼັກຄົດ ມັນຮ້ອນບໍ່? ມັນຮ້ອນ ລະວັງເດີ. ຄົບໄວ້ເນາະ ຟັງເລີຍໄດ້ ມັນຕ້ອງຕອກແໜ້ນຫຼາຍເດີ. ເປັນຫຍັງ? ໂອ້ ມັນຊິແໜ້ນໂພດ. ແມ່ນແລ້ວ. ອັນນັ້ນມີຊ່ອຍຫຼາຍຄົນມື້ນີ້ເນາະ. ແມ່ນ ນ້ອງນຸ່ງ ນ້ອງໆເພິ່ນດີເດ້ ດຸເນາະ ທັງລຸງເພິ່ນພ້ອມ. ອັນນີ້ບໍ່? ລະວັງໄວ້ບໍ່ເດ້ ຖືກໄຟໄດ້. ເດ້ ບ່າວບອດເຮັດພີ່ນ້ອງເນາະ. ເອົາ ພີ່ນ້ອງເນາະ ດຽວບ່າວລິກກໍຊິຈັບຊ່ອຍເພິ່ນຕາມທຳມະຊາດ. ໂອເຄ ສຳລັບຄລິບນີ້ນະ ບ່າວລິກຊິໄດ້ຂໍໂຕກ່ອນບັດນີ້ພີ່ນ້ອງ. ສະບາຍດີເບິດສູ່ຜູ້ສູ່ຄົນພີ່ນ້ອງເດີ.